ສະບາຍດີທຸກຄົນ, ມື້ນີ້ເຮົາຈະມາຄິດໄລ່ຂໍ້ທີ 21 ສຳລັບວິຊາເລກທຸລະກິດ ວິທະຍາໄລປີທີ 1. ຂໍ້ທີ 21 ນັກລົງທຶນຜູ້ໜຶ່ງຕ້ອງການຕັດສິນໃຈເລືອກລະຫວ່າງການລົງທຶນສອງແບບ ຄື ແບບທີໜຶ່ງ ໄລຍະທີໜຶ່ງ ໃຫ້ຜົນຕອບແທນເປັນເງິນ 3,000 ໂດລາເມື່ອຄົບກຳນົດ 2 ປີ, ໄລຍະທີສອງ ໃຫ້ຜົນຕອບແທນເປັນເງິນ 6,000 ໂດລາເມື່ອຄົບກຳນົດ 4 ປີ ແລະ ໄລຍະທີສາມ ໃຫ້ຜົນຕອບແທນເປັນເງິນ 9,000 ໂດລາເມື່ອຄົບ 6 ປີ ແລະ ແບບທີສອງ ໃຫ້ຜົນຕອບແທນເປັນເງິນ 5,000 ໂດລາທຸກໆທ້າຍປີ ເປັນເວລາ 10 ປີ. ຈົ່ງຄິດໄລ່ເບິ່ງວ່າການລົງທຶນແບບໃດຈະໃຫ້ຜົນຕອບແທນທີ່ຫຼາຍກວ່າກັນ ຖ້າວ່າມູນຄ່າຂອງຜົນຕອບແທນມີອັດຕາ 20 ເປີເຊັນເນາະ. ເຮົາກໍມາເບິ່ງນີ້ເລີຍເນາະ ຕາຕະລາງ ການປຽບທຽບຜົນຕອບແທນສອງແບບເນາະ ແບບໃດຈະໃຫ້ຜົນຕອບແທນຫຼາຍກວ່າກັນໃນການລົງທຶນ. ເຮົາຈະມີເຣດດຽວກັນເນາະ, ເຣດຕົວນີ້ກໍເປັນ requirement rate ໃນອັດຕາຜົນຕອບແທນເນາະ ແລະ ແບບທີສອງກໍຄືກັນເລີຍເນາະ, ແຕ່ໄລຍະຂອງແບບທີໜຶ່ງກໍຄື 6 ປີ ໄລຍະຂອງແບບທີສອງຄື 10 ປີ ປີລະ 5,000 ຜົນຕອບແທນປີລະ 5,000. ເອົາມາເບິ່ງໄລຍະທີໜຶ່ງກ່ອນເນາະ, ໄລຍະທີໜຶ່ງ ທ້າຍປີທີສອງໄດ້ຜົນຕອບແທນມາ 3,000, ທ້າຍປີທີສີ່ໄດ້ຜົນຕອບແທນມາ 6,000, ທ້າຍປີທີຫົກໄດ້ຜົນຕອບແທນມາ 9,000. ເຮົາຈະໄປຫາ present value ໝາຍຄວາມວ່າມູນຄ່າປັດຈຸບັນເນາະ, ມູນຄ່າປັດຈຸບັນຂອງ 3,000 ຈາກນີ້ໄປ 2 ປີມັນມີເທົ່າໃດເນາະ, ໝາຍຄວາມວ່າມູນຄ່າປັດຈຸບັນຂອງ 3,000 ຈາກນີ້ໄປ 2 ປີນີ້ມັນເປັນ 3,000 ເນາະ, ແຕ່ປັດຈຸບັນນີ້ມັນມູນຄ່າມັນເທົ່າໃດ? ໝາຍຄວາມວ່າຖ້າເຮົາຊື້ສິນຄ້າໜຶ່ງ ເຮົາຈະຊື້ໃນລາຄາເທົ່າໃດຕອນນີ້, ແຕ່ໄປອີກ 2 ປີນີ້ລາຄາມັນຕ້ອງຂຶ້ນໄປເນາະ, ມັນຈະບໍ່ຢູ່ເໝືອນເກົ່າຢູ່ແລ້ວ, ຂຶ້ນໄປຕາມໄລຍະຂອງເວລາ ແລ້ວກໍຕົວເງິນ ແລະ ມີຄວາມສຳພັນກັນລະຫວ່າງດອກເບ້ຍເນາະ ອັດຕາເປີເຊັນ. ເຮົາຈະມາຫາມູນຄ່າປັດຈຸບັນຂອງຕົວນີ້ເນາະ, ເຮົາສາມາດຫາໄດ້ດ້ວຍສູດນີ້ A ກໍໝາຍເຖິງ present value ເນາະ ຄືມູນຄ່າປັດຈຸບັນ, S ແມ່ນຜົນຕອບແທນ ຫຼືວ່າມູນຄ່າສະສົມ future value ນັ້ນເອງ ແລະ ເຮົາຈະສາມາດໃຊ້ສູດນີ້ໄດ້ເລີຍ S ນີ້ເລີຍເນາະ 3,000 ມູນຄ່າສະສົມ ຫຼືວ່າຜົນຕອບແທນສິ້ນສຸດປີເນາະ, ສິ້ນສຸດປີທີສອງ ມາຫານໃຫ້ນະ ເປີດວົງເລັບ ໜຶ່ງບວກໃຫ້ອັດຕາດອກເບ້ຍ ອັດຕາຜົນຕອບແທນຕໍ່ປີ ຫຼືວ່າຕໍ່ງວດເນາະ, ປິດວົງເລັບ ຂຶ້ນກຳລັງດ້ວຍການກົດ Shift F ກົດ Shift ແລ້ວກໍເລກ 6 N ກໍໝາຍເຖິງປີທີສອງ ເພາະວ່າມັນສິ້ນສຸດປີທີສອງ ເຮົາຈະໄດ້ ເຮົາສາມາດ Enter ໄປເລີຍ ອັນນີ້ ແລະ ເຮົາຈະລັອກ F1 ໄວ້ເພື່ອໃຫ້ມັນຢູ່ເປີເຊັນຕະຫຼອດນະ ໂດຍການກົດ F4 ທີ່ແປ້ນພິມ ແລະ Enter ໄປເລີຍ. ເຮົາສາມາດ Control C ເພື່ອ Copy ແລ້ວກະ Control V Control V ໄດ້ເລີຍ. ຕົວນີ້ແມ່ນມູນຄ່າປັດຈຸບັນຂອງ 9,000 ມູນຄ່າປັດຈຸບັນຂອງ 6,000 ມູນຄ່າປັດຈຸບັນຂອງຜົນຕອບແທນ 3,000. ເປັນຫຍັງເຮົາຈຶ່ງຫາມູນຄ່າປັດຈຸບັນເພື່ອມາປຽບທຽບການລົງທຶນທັງສອງແບບ? ກໍຍ້ອນວ່າມູນຄ່າປັດຈຸບັນແມ່ນ 2,000 ມູນຄ່າປັດຈຸບັນແມ່ນ 2,000 ແຕ່ອີກ 2 ປີຂ້າງໜ້າມັນ 3,000 ກໍຄືວ່າເມື່ອກີ້ເນາະວ່າ ເຄີຍຊື້ໃນລາຄາ 2,000 ໄດ້ ແຕ່ອີກ 2 ປີໄປແລ້ວ ໂອ້ ຊື້ບໍ່ໄດ້ລະ 3,000. ມັນມີຄວາມສຳພັນກັນກັບມູນຄ່າຂອງເງິນ ເປີເຊັນເນາະ ອັດຕາ ແລະ ໄລຍະເວລາ ສາມຢ່າງມີຄວາມສຳພັນກັນເນາະ. ເຮົາສາມາດຫາໄດ້ດ້ວຍສູດ 2083.33 present value ເນາະ ເທົ່າກັບ PV ຂອງ Excel rate ຈຸດຕໍ່ໄປ number period ນີ້ສອງ ຈຸດຕໍ່ໄປ payment ມາບໍ່ມີເນາະ future value ຕົວນີ້ຕີເປັນ future value ເພາະວ່າທ້າຍປີໄດ້ຮັບຜົນຕອບແທນ type ນີ້ກໍຄື end of period ຄືເຮົາຈະໃສ່ສູນ ເພາະວ່າທ້າຍປີໄດ້ຮັບດອກເບ້ຍລະຕາມອັດຕາຕົວນີ້ເນາະ Enter ໄປເລີຍ ແລະ ມັນຄລິກຂວານີ້ເລີຍເນາະ ມັນເປັນຄ່າລົບຢູ່ Double click ເຮົາຈະໃສ່ລົບໃຫ້ມັນ ເພື່ອແປງໃຫ້ມັນເປັນຄ່າບວກ 2083.33 ໄດ້ອອກມາຄືກັນເນາະ. ຕອນນີ້ເຮົາໄດ້ present value ຫຼືວ່າມູນຄ່າປັດຈຸບັນທັງສາມຍອດລະ ເຮົາກໍມາບວກກັນເລີຍ. ເຮົາຈະ Alt ແລ້ວກໍເທົ່າກັບ ນີ້ ຈຸດຕໍ່ໄປ ນີ້ ຈຸດຕໍ່ໄປ ນີ້ Enter ໄປເລີຍ. ລວມມູນຄ່າປັດຈຸບັນແລ້ວຈະໄດ້ຢູ່ 7,990.93. ລະແນ່ນອນເຮົາຈະມາຫາມູນຄ່າປັດຈຸບັນຂອງແບບທີສອງ ເຂົາເຈົ້າຈະປຽບທຽບດ້ວຍມູນຄ່າປັດຈຸບັນເນາະ. ແບບທີສອງນີ້ ແນ່ນອນວ່າຜົນຕອບແທນຄື 5,000 ໃນປີທີໜຶ່ງ 5,000 ໃນປີທີສອງ 5,000 ໃນປີທີສາມ ເຮົາກໍຈະໄປຫາແບບດຽວກັນເນາະ. ສົມມຸດວ່າເຮົາຫາແຕ່ລະປີ ເຮົາກໍຈະໃຊ້ສູດ present value ຫຼືໃຊ້ສູດຕົວນີ້ ເພື່ອທີ່ຈະຫາແຕ່ລະປີ ແຕ່ລະປີ ແລ້ວສຸດທ້າຍກໍມາລວມໃສ່ກັນ. ສົມມຸດເຮົາລອງຫາແຕ່ລະປີເບິ່ງເນາະ ເຮົາຈະໃຊ້ສູດແບບນີ້ກໍໄດ້ ເທົ່າກັບ S ກໍຄືມູນຄ່າສະສົມ ຫຼືວ່າຜົນຕອບແທນທີ່ໄດ້ມາຕອນສິ້ນປີທີໜຶ່ງຫັ້ນ ມາຫານໃຫ້ ເປີດວົງເລັບ ໜຶ່ງ ບວກອັດຕາຜົນຕອບແທນ ເຮົາລັອກໄວ້ເລີຍ ມັນເປັນ F6 ນະຕອນນີ້ ດ້ວຍການກົດ F4 ທີ່ແປ້ນພິມ ແລະ ປິດວົງເລັບ ຂຶ້ນກຳລັງດ້ວຍການກົດ Shift ເລກ 6 ແລະ ກຳລັງເທົ່າໃດ? ກຳລັງໜຶ່ງເນາະ ເພາະວ່າມັນເປັນປີທີໜຶ່ງ. ແລະ ເມື່ອເຮົາ copy ໄປເລື້ອຍໆ ຈາກ C7 ມັນຈະກາຍເປັນ D7 ໄປເລື້ອຍໆເນາະ E7 ໄປຕາມຄໍລັມຂອງເຊວມັນເນາະ Enter ໄປເລີຍ. ນີ້ຄືມູນຄ່າປັດຈຸບັນຂອງ 5,000 ໃນອີກ 1 ປີຂ້າງໜ້າ. ມູນຄ່າປັດຈຸບັນກໍຄື ຕອນນີ້ມັນ 4,000 ນະ ປັດຈຸບັນເນາະ ແຕ່ອີກ 1 ປີຂ້າງໜ້ານີ້ 5,000 ແລ້ວນະນີ້. ມູນຄ່າມັນຈະຕົກໄປຕາມໄລຍະຂອງເວລາ, ເປີເຊັນ ແລະ ຕົວເງິນເນາະ ມີຄວາມສຳພັນກັນ. ຕອນນີ້ເຮົາສາມາດລາກໄປໄດ້ເລີຍ. ນີ້ ສຸດທ້າຍເຮົາກໍເອົາຍອດທັງໝົດນີ້ມາ ແຮ່ງໄປໄກເທົ່າໃດເນາະ ມູນຄ່າຈາກ 5,000 ເນາະ ຕອນທຳອິດກໍຈະຕົກໄປ ຕົກມາເນາະ ມູນຄ່າປັດຈຸບັນນີ້ ເຮົາຈະເອົາມາລວມໃສ່ກັນເນາະ ໂດຍການກົດ Alt ເທົ່າກັບ ແລະ ເຮົາສາມາດກົດເລື່ອນລູກສອນນະ ແລ້ວກະໄດ້ຕຳແໜ່ງທີ່ເໝາະສົມ ແລ້ວກົດ Shift ເລື່ອນລູກສອນໄປທາງຂ້າງຈົນພໍໃຈ ຖອຍກັບກໍໄດ້ເນາະ Enter ໄປເລີຍ. ນີ້ຄືມູນຄ່າປັດຈຸບັນຂອງແບບທີສອງ. ຢູ່ໃນບົດຮຽນບອກວ່າ ຖ້າມູນຄ່າປັດຈຸບັນຕົວໃດສູງກວ່າ ກໍຕົວນັ້ນກໍເປັນຜູ້ຊະນະ ກໍໝາຍຄວາມວ່າເປັນແບບການລົງທຶນທີ່ໃຫ້ຜົນຕອບແທນສູງກວ່ານັ້ນເອງເນາະ. ນີ້ຄືວິທີແກ້ມັນເນາະ. ແລະ ຖ້າເກີດວ່າເຮົາບໍ່ຢາກບວກ ແນ່ນອນວ່າການຄິດໄລ່ຕົວຈິງ ເຮົາບໍ່ໄດ້ສ້າງຕາຕະລາງແບບນີ້. ທາງເທິງນີ້ຍັງໜ້ອຍຢູ່ເນາະ ມັນກໍໂອເຄຢູ່ ສາມຍອດນີ້ຫາ present value ໄດ້ເນາະ ສະບາຍ. ແຕ່ຕົວລຸ່ມນີ້ ຖ້າເກີດວ່າເຮົາຕ້ອງມາຄູນແຕ່ລະອັນນີ້ ບໍ່ໄຫວເລີຍເນາະ ມັນຫຼາຍ. ເພາະສະນັ້ນແລ້ວ ໃນກໍລະນີທີ່ເຮົາເຫັນເປັນ ຕົວນີ້ເປັນ S ແມ່ນບໍ່ເດ້ ເຮົາເຫັນເປັນຕົວ S ແບບນີ້ເນາະ ເຮົາໃຊ້ສູດຕົວເທິງເນາະ. ແຕ່ເມື່ອມັນມີຄ່າທໍ່ກັນແບບນີ້ ເຮົາສາມາດໃຊ້ສູດບາດດຽວຈົບເລີຍເນາະ. ເຮົາເບິ່ງມັນເປັນຕົວ R ໄປເລີຍ. ຄືຢູ່ບ່ອນນີ້ເຮົາຈະລຶບຖິ້ມ ສົມມຸດເຮົາລຶບພວກນີ້ຖິ້ມໃຫ້ໝົດເລີຍ. ເຮົາຈື່ຍ້ອນໄວ້ກ່ອນເນາະ ຄື 29,000 ເຮັດເຊັ່ນນີ້ກໍໄດ້ ເທົ່າກັບ ເຮົາຈະໃຊ້ສູດໃດສູດໜຶ່ງໃນລຸ່ມນີ້. ດຽວ ESC ຍົກເລີກ ເຮົາຫຍັບຕົວນີ້ກ່ອນໃຫ້ເຫັນນະ. ໃນເມື່ອເຮົາຕີເປັນ R ແລ້ວນະ ຜົນຕອບແທນນີ້ມັນມາທຸກໆງວດທໍ່ກັນໝົດເລີຍເນາະ. ເຮົາບໍ່ຈຳເປັນຈະຕ້ອງມາຄິດໄລ່ເທື່ອລະອັນ ເທື່ອລະອັນ ເພາະວ່າຖ້າເຮັດເຈ້ຍໆນີ້ກໍລຳບາກເລີຍເນາະ. ເຮົາກໍເລີຍຕ້ອງໃຊ້ສູດຢູ່ລຸ່ມນີ້ ເຮົາຖືວ່າເປັນ R ເລີຍ ເພາະວ່າມີຄ່າເທົ່າກັນ. ແຕ່ຕາບໃດທີ່ບ່ອນໃດບ່ອນໜຶ່ງມັນບໍ່ເທົ່າກັນລະ ຈະໃຊ້ສູດແບບນີ້ບໍ່ໄດ້ເລີຍເນາະ. ຈະໃຊ້ສູດລຸ່ມ ສົມມຸດນີ້ເທົ່າກັບ R ກໍໝາຍເຖິງ period payment ຕົວນີ້ນີ້ເອງ ຫຼືວ່າ PMT ເນາະ. ຄລິກໃສ່ເລີຍ ບ່ອນໃດກໍໄດ້ ມັນທໍ່ກັນຢູ່ແລ້ວ. ໄປຄູນໃຫ້ ເປີດວົງເລັບ ໜຶ່ງລົບໃຫ້ ເປີດວົງເລັບ ໜຶ່ງບວກໃຫ້ ອັດຕາດອກເບ້ຍຕໍ່ອັດຕາເປີເຊັນຕໍ່ງວດ ເປີດປິດວົງເລັບ ຂຶ້ນກຳລັງ ກົດ Shift ເລກ 6 ຂຶ້ນກຳລັງຫຍັງ? ຂຶ້ນກຳລັງ 10 ເນາະ ເພາະວ່າ N ນີ້ ຕອນນີ້ນີ້ເຮົາເໝົາລວມບາດດຽວເດ້ ເພາະສະນັ້ນມັນຈະເລື່ອນມາເບິ່ງວ່າມັນຈັກງວດກັນແທ້ 10 ເລີຍ. ເຮົາເອົາບາດດຽວເລີຍເນາະ ເພາະວ່າຜົນອອກມາມັນຈະອອກເປັນ 20,000 ນີ້. ຂຶ້ນກຳລັງລົບເລີຍເນາະ ມີລົບເຂົ້າໄປເລີຍ ແລະ ປິດວົງເລັບ ມາຫານໃຫ້ເປີເຊັນຕໍ່ງວດ ນະ Enter ໄປເລີຍ ປັງ ນີ້ອອກມາຄືກັນເລີຍເນາະ 20,962.36 ນີ້ເລີຍ. ຖ້າເຮົາຄລິກຂວາແລ້ວກະນີ້ໃສ່ ໝາຍຄວາມວ່າຖ້າມີຍອດເທົ່າກັນເນາະ ເຮົາສາມາດໃຊ້ຖືວ່າເປັນ R ໄດ້ເນາະ ເພາະວ່າ R ມັນຖືວ່າເປັນຍອດເທົ່າກັນນັ້ນເອງ. ແຕ່ຕາບໃດທີ່ມີການປ່ຽນແປງຈັກບ່ອນໜຶ່ງຊີ້ ຈະບໍ່ໄດ້ເລີຍເນາະ ຕ້ອງໄປຫາເທື່ອລະອັນໂດຍໃຊ້ສູດຕົວເທິງ. ແລະນີ້ກໍຄືຖ້າເຫັນວ່າມີຄ່າໃດໃຫຍ່ກວ່າ ເພິ່ນຖືວ່າຄ່ານັ້ນເປັນການຕອບແທນທີ່ໃຫ້ຜົນຕອບແທນສູງກວ່ານັ້ນເອງ. ຄຳຕອບກໍຄື ເຮົາມາເບິ່ງຄຳຕອບເນາະ ລອງຄິດໄລ່ເບິ່ງວ່າການລົງທຶນແບບໃດຈະໃຫ້ຜົນຕອບແທນທີ່ຫຼາຍກວ່າກັນ. ກໍຄືແບບທີສອງນັ້ນເອງ ເຮົາຈະຕອບວ່າແບບທີສອງ. ເທົ່ານີ້ກໍຕອບໄດ້ແລ້ວເນາະ ໄດ້ຍອດຕົວນີ້ມາກໍຕອບໄດ້ແລ້ວ.